ແລ້ວມາຢູ່ພີ້ກະ ບ້ານໂນນຍາງກະໃຫ້ເຮັດ ໃຫ້ອັນສ້າງໃຫ້ເຫັນ ອັນນີ້ນະເວົ້າຊື່ໆ ແລ້ວບໍ່ເຮັດຫຍັງລາວວ່າ. ໂອ້ຍ ລາວກໍຕົວະ ລາວກໍຂ້ອຍເຮັດແທ້ໄດ໋ ລາວເວົ້າຂີ້ຕົວະ ຄືກໍສ້າງຕົ້ນທຶນຊິຂາຍນາ ເຮັດຈັ່ງໃດລາວຊິຂາຍນາບໍ່ແຮງແລ້ວ. ຈັ່ງວ່າແຫຼະ ຈັກເຂົາຊິຂາຍບໍ່ຂາຍແລ້ວ ບັດເຮົາຖາມ ເຮົາໄປຖາມມາດີກະ ສົມມຸດວ່າມາຢູ່ພີ້ກະວ່າບໍ່ໄດ້ຂາຍ. ເອົ້າ ຂ້ອຍກໍເວົ້າແລ້ວເດ້ ກໍວ່າຂ້ອຍຊິເອົານາງແດງມາຢູ່ນຳຍັນເດີ ວ່າໃຫ້ມັນໄປຫັ້ນ ຢ່າມາຕີນາງແດງ ເຫັນມັນ ເພິ່ນເວົ້າຫັ້ນ ບັດນີ້ມາປ່ຽນເວົ້າໃໝ່ອີກ ໂອ້ ມາຢູ່ເປັນ ມາຢູ່ແລ້ວ ມີປັນຍາເວົ້າ ເຮັດອັນ ເຮັດໃບຫຍຸ້ງຍ້າຍມາຄັກແນ່ ຄຳວ່າຊິເອົາມາພີ້ກະເພິ່ນເວົ້າແບບນີ້ໄດ໋ມື້ນະ ໃຫ້ເຈົ້າ ໃຫ້ຄ່າລອງອັນນະ ຕອນແລກນະລົມກັນນະ ໂອເຄ ຕົກລົງກັນແລ້ວ ທຸກສິ່ງທຸກຢ່າງລວມນຳຫັ້ນ. ແມ່ນຢູ່ຫັ້ນເບິດ. ຖ້າວ່າເຮົາບໍ່ພໍໃຈກະຄືວ່າບໍ່ເອົາໃນມື້ນັ້ນເນາະ. ກະແມ່ນ ແຕ່ວ່າ ມັນພ້ອມເດ້ ມາເວົ້າ ຈະສັ່ງໃສ່ອີກ ບໍ່ຖືກ ໂຕນັ້ນ ເຈົ້າໂອເຄນຳເດ້. ອໍ. ບໍ່ຖືກໂຕນັ້ນ ໄດ້ເງິນເຂົາໄປ ປັດເຂົາຖິ້ມບາດດຽວ ມັນບໍ່ຖືກຫັ້ນນະ ວ່າຂ້ອຍມາຜິດ ຂ້ອຍຍັງຜິດອີ່ສັງອີກ ເຮັດຫຍັງຜິດຢູ່ນີ້. ອໍ. ກໍບ້ານກໍຢູ່ເຕັມທີ່ຢູ່ ກໍສົ່ງອັນນັ້ນເຈົ້າໄປກໍໄດ້ ຮູບວິດີໂອນີ້. ໂດຍ. ເຫັນຢູ່ບໍ່ ພໍ່ບ້ານເຕັມທີ່? ເຫັນຢູ່ ກໍຄົນຫຼາຍຢູ່ ອ້າຍສົ່ງມາຕອນນັ້ນກໍເບິ່ງ. ເຂົ້າມາໃນເມືອງພຸ້ນ ຕຳຫຼວດໃນເມືອງພຸ້ນ. ໂດຍ. ເຂົາໂອເຄເບິດບໍ່ແຮງນະ. ຂ້ອຍຮູ້ວ່າຜິດອີ່ສັງອີກຢູ່ນີ້. ອໍ. ຜິດຍ້ອນວ່າຂ້ອຍສົ່ງລົດຈັກກັນຕິ ຂ້ອຍບໍ່ໄດ້ຮ້າຍ ແລ້ວຂ້ອຍບໍ່ໄດ້ຄຽດລາວ ຄັນລາວເຮັດດີນຳຂ້ອຍນະ ລາວກໍຊິໄດ້ຢູ່ແລ້ວ ລາວພາອອກຮ້ອນອອກກົນຢາກໄດ້ນະ ຢາກຮັ່ງບາດດຽວຄືໝູ່ ບໍ່ຢາກທຸກ ບໍ່ໃຫ້ຄົນເວົ້າໃສ່ ຂ້ອຍກໍຮູ້ຢູ່. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງ ທີ່ເພິ່ນເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງວ່າວຽງຊາຍໃຈເກີນຮ້ອຍ ພີ່ນ້ອງເນາະ. ອີກຄືເກົ່າຄືເດີມ ພີ່ນ້ອງເນາະ V2 ນັ່ງຢູ່ເຮືອນໝ່ອງເກົ່າ ຫຼັງຕູ້ເສື້ອຜ້າ ຢູ່ທາງຫຼັງນີ້ກະຕູ້ໝອນເນາະ ພີ່ນ້ອງເນາະ. ກະທາງອາຍາເພິ່ນຢາກໃຫ້ FC ຮູ້ ແລ້ວກະເພິ່ນຢາກອະທິບາຍເນາະ ພີ່ນ້ອງເນາະ ໃນສ່ວນຕ່າງໆ ລະຫວ່າງເລື່ອງນ້ອງແດງກັບອາວກັບອາຍແຫຼະ ພີ່ນ້ອງເນາະ. ກະເລີຍບ່າວວຽງເພິ່ນອັດຄລິບເນາະ ພີ່ນ້ອງເນາະ ອັດຄລິບໃນການໂທຂອງເພິ່ນ ກະມີແຕ່ວ່າໃຫ້ຟັງເອົາສຽງເພິ່ນຫັ້ນແຫຼະ ພີ່ນ້ອງເນາະ. ຈັ່ງໃດກະເບິ່ງຊົມນຳກັນ ພີ່ນ້ອງ ພິຈາລະນາໄປນຳກັນ. ເຮົາກະເປັນຄົນນອກເນາະ ພີ່ນ້ອງເນາະ ເພາະວ່າເພິ່ນຢາກອະທິບາຍ ເພາະວ່າທາງອາວທາງອາເພິ່ນກະຢາກໃຫ້ຊີ້ແຈງເນາະ ພີ່ນ້ອງເນາະ. ຈັ່ງໃດກະຟັງເອົານຳກັນ ພີ່ນ້ອງເນາະ ຊິຖືກຊິຜິດຊິຄວນກະແລ້ວແຕ່ FC ຕັດສິນໃຈ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເນາະ ໃນການເພິ່ນຝາກເງິນຝາກຄຳມາ ແລ້ວກະຄລິບສຽງທີ່ວ່າເພິ່ນຊິເວົ້າມານີ້ ພີ່ນ້ອງເນາະ ໄປເບິ່ງໄປຊົມກັນ ພີ່ນ້ອງ. ອັນນີ້ກໍຊິເປັນເງິນແຕ່ລະເດືອນ ພີ່ນ້ອງເນາະ ແຕ່ລະເດືອນທີ່ວ່າລາວຝາກໃຫ້ທາງນ້ອງແດງ ຝາກທາງອາວທາງອາເພິ່ນຮັບຮູ້ນຳກັນຫັ້ນນະ ພີ່ນ້ອງ. ແຕ່ວ່າເຮົາກໍບໍ່ຮູ້ວ່າເປັນເງິນຫຍັງແດ່ ເພາະວ່າເງິນທີ່ລາວຝາກມາ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ FC ເບິ່ງເນາະ ເບິ່ງມັນຊິເລື່ອນຂຶ້ນ ພີ່ນ້ອງ ເທື່ອ 100 ເທື່ອ 150 ເທື່ອ 1000 ເທື່ອ 50 ເທື່ອ 100 ເທື່ອ 1000 ເທື່ອ 150 ເທື່ອ 1000 ເທື່ອ 100 ເທື່ອ 200 ເທື່ອ 200 ເທື່ອ 200 ເທື່ອ 150 ເທື່ອ 100 ເທື່ອ 100 ເທື່ອ 50 ເທື່ອ 150 ເທື່ອ 150 ເທື່ອ 1000 ເທື່ອ 1000 ເທື່ອ 200 ເທື່ອ 100 ເທື່ອ 200 ເທື່ອ 500 ເທື່ອ 50 ເທື່ອ 200. ກໍຖືວ່າຫຼາຍເຕີບເດ້ ພີ່ນ້ອງນະ. ບ່າວວຽງກໍເບິ່ງ 550 ກໍມີເນາະ ພີ່ນ້ອງ 500 ເນາະ ພີ່ນ້ອງເອີຍເນາະ. ເບິ່ງນຳກັນ ໄປຟັງອາຍາເວົ້າເນາະ ພີ່ນ້ອງເນາະ. ອັນໃດອ້າຍ? ສຳລັບເພິ່ນເອີ້ນຫັ້ນນະ ເອີ້ນ ນາງແດງເອີ້ນເພິ່ນພໍ່ເຖົ້າແມ່ເຖົ້າມັນບໍ່ຖືກ. ອໍ ມັນຈຶ່ງຖືກ ຮູ້ຕົວນັ້ນ ຄັນຈະອອກຖືກຕົວນີ້ ແຕ່ສອງມາກໍຕ້ອງເອີ້ນເພິ່ນລຸງກັບປ້າ ມັນຈຶ່ງຖືກ. ອໍ ພໍ່ເຖົ້າ ເປັນພໍ່ເຖົ້າແມ່ເຖົ້າບໍ່ຖືກຕົວນັ້ນ. ຄືທາງອ້າຍນີ້ຢາກໃຫ້ເອີ້ນອັນ ເອີ້ນປ້າເອີ້ນລຸງ ເອີ້ນເພິ່ນນະເນາະ. ມັນຈຶ່ງຖືກ. ໂດຍ. ເພິ່ນໃຫ້ ເຖົ້າແມ່ເຖົ້າ ເຂົາເອີ້ນວ່າ ເຂົາວ່າຄົນບໍ່ຮູ້ຈັກຕ່ຳຮູ້ຈັກສູງ ບໍ່ມີມາລະຍາດ. ອໍ ຊິວ່າກໍໄດ້ນະ. ໂດຍ ເຮົາຈະຄິດເບິ່ງມັນຈັ່ງຊັ້ນແຫຼະ. ແລ້ວກໍສອງມາຂາຍນານີ້ ນາງແດງມີຜົວນີ້ ຕ້ອງເວົ້ານຳຜົວກ່ອນ ແຕ່ວ່າອັນນີ້ຕັດຂ້ອຍຖິ້ມເລີຍ. ອໍ ແລະສຳລັບລົດຈັກນີ້ນະ ອັນນ່າ ຊື້ເພິ່ນ ບໍ່ຊື້ເພິ່ນກໍຢ່າ ນາງແດງບໍ່ໄດ້ຂີ່ຈັກເທື່ອ. ເວລາຝົນຕົກ ມີແຕ່ອັນນ່າ ອ້າງແຕ່ວ່າຝົນຕົກ ຝົນມັນຊິຕົກ 4-5 ເດືອນເລີຍຊັ້ນບໍ? ມັນຕ້ອງມີອັນຢຸດ ແຕ່ວ່າ ໂດຍ ບໍ່ສອນມັນຈັກເທື່ອ ມີແຕ່ເພິ່ນຂີ່ຫັ້ນນະ. ມັນບໍ່ຂີ່ ຂ້ອຍກໍສົ່ງຄືນ ຂ້ອຍບໍ່ໄດ້ຜິດຜີສັງ. ໂດຍ ເປັນເພິ່ນເອງຫັ້ນແຫຼະ ເພິ່ນບໍ່ໃຫ້ນາງແດງຂີ່ ມາຕູໃສ່ຂ້ອຍຫຍັງອີກ. ສຳລັບຫ້ອງນ້ຳ ຂ້ອຍກໍບໍ່ທົບເຂົາ ເງິນຂ້ອຍຝາກຄູ່ເດືອນນະ ປະມານ 90 ເປີເຊັນແມ່ນຂອງຂ້ອຍເບິດຫັ້ນແຫຼະ. ຂ້ອຍຝາກ ຂ້ອຍຮອດເດືອນລະ 1000 ກວ່າດອນພຸ້ນ ຂ້ອຍສົ່ງຈີເປັນຫຍັງເຈົ້າກໍໄດ້. ອໍ ອັນ ບໍ່ ແບບວ່າອ້າຍຝາກເງິນເຂົ້າມາ ເຂົ້າມາຫັ້ນບໍ່? ໝ່ອງເດືອນລະ 1000 ຂ້ອຍກໍຝາກໃຫ້ເພິ່ນ ໃຫ້ນາງແດງຫັ້ນນະ. ໂດຍ ແລ້ວເພິ່ນກໍເອົານຳນາງແດງຫັ້ນແຫຼະ. ແລ້ວເວົ້າໃສ່ຂ້ອຍວ່າຂ້ອຍທຸກຂ້ອຍຈົນຫຍັງແຫຼະ. ສຳລັບກັບພີ່ນ້ອງຫັ້ນນະ ລູກເພິ່ນຢູ່ເມືອງໄທຝາກໃຫ້ເພິ່ນນະ ວ່າຊິລົດຈັກຄັນໃໝ່ຫັ້ນນະ. ໂດຍ ຂ້ອຍຢາກຮູ້ຫັ້ນນະ ເຮືອນມັນຊິລົ້ມ ຄືເຂົາ ເພິ່ນຄືບໍ່ເຮັດເຮືອນ ຄຳວ່າເຂົາຝາກເງິນໃຫ້ເພິ່ນນະ. ຂ້ອຍຢາກຮູ້ຕົວນັ້ນແຫຼະ. ໂດຍ ແລ້ວກໍອັນນ່າ ມີແຕ່ອ້າງແຕ່ວ່າລູກເພິ່ນຝາກໃຫ້ເພິ່ນ. ແຕ່ວ່າຄັນລວຍເຂົາຄືບໍ່ມາ ຄືມາຢູ່ເມືອງລາວຫັ້ນ ຄືວ່າລວຍແທ້. ແລະສອງມາອັນນ່າ ຈັກສັບເຄື່ອງຂ້ອຍກໍຊື້ໃຫ້ເພິ່ນ ເພິ່ນກໍຊື້ໃຫ້ນາງແດງ ເພິ່ນວ່າຂ້ອຍຊື້ໃຫ້ນາງແດງ ເພິ່ນໃສ່ຫຍັງກັນຊື້ໃຫ້ນາງແດງກໍໄດ້ນະ. ຫາກຖຽງເຂົາບໍ່ແພ້ດອກ ອັນນ່າ ບ່າວວຽງ ຖຽງເຂົາເຈົ້າບໍ່ແພ້ດອກ. ຂ້ອຍຍອມນະ ຂ້ອຍຢາກແພ້ຂ້ອຍກໍແພ້ນະ. ອັນນີ້ເຂົາເວົ້າມາຕາມໃຈ ຂ້ອຍບໍ່ຕົວະ ຂ້ອຍບໍ່ໄດ້ຫາແນວຕົວະຊິມາຊະນະຫັ້ນນະ. ຄັນເຂົາຊະນະໃຫ້ເຂົາຊະນະໂລດນະ. ວິທີເຂົາເວົ້າໃສ່ຂ້ອຍນະ ຂ້ອຍກໍ ມັນເວົ້າ ມາເວົ້າໃສ່ຂ້ອຍວ່າທ້າວນັ້ນ ມັນບໍ່ໄດ້ງາມນະ ເວົ້າຊັ້ນນະ ບໍ່ໄດ້ງາມຊັ້ນນະ. ແລະສອງມາລາວມັກຕົວະ ມີຕົວະ ມີແຕ່ເວົ້າແນວດີ ມີແຕ່ແນວເວົ້າແຕ່ແນວບໍ່ດີ ຂ້ອຍຢາກໃຫ້ເພິ່ນລົ້ມຈົນຫັ້ນນະ. ອໍ ຢາກໃຫ້ໜີຈາກນາງແດງຫັ້ນນະ. ໂດຍ ແນວດີຂ້ອຍກໍມີຢູ່ ບໍ່ເວົ້າຕົວນັ້ນ. ແນວດີກໍມີ. ບັດໂຕທີ່ເຮົາເຮັດດີບັດບໍ່ເວົ້າ. ບໍ່ເວົ້າ. ອໍ ໂຕກໍຝາກເງິນໃຫ້ຄູ່ເດືອນນີ້ນະ ບໍ່ເວົ້າຕົວນັ້ນ. ບໍ່ເວົ້າ. ໂດຍ ຢູ່ກິນແຊບກໍຍ້ອນຂ້ອຍນີ້ ເປັນຍ້ອນນາງແດງນຳ. ແຕ່ສອງມາເພິ່ນຂາຍ ຊິໄປຂາຍນານີ້ບໍ່ໄດ້ພ້ອມຂ້ອຍ. ບາດນັ້ນຄືລາວເວົ້າວ່າ ຄຳເຈົ້າຢາກມາເຮັດເຮືອນຢູ່ບ້ານນຸ່ນຫຍອກນຸ່ນຍາງ ແມ່ນຫຍັງກະມາໄດ້ ບໍ່ໄດ້ຫ້າມໄດ້ຫຍັງ ລາວເວົ້າແບບຊີ້ ແຕ່ກີ້ຊຸມເຈົ້າໄດ້ເວົ້າກັນຢູ່ບໍ່? ໂອ້ຍ ລາວບອກຄືລາວຊິຂາຍບໍ່ແຮງແຫຼະ ຖ້າມາບໍ່ຫ້າມນະ ຍັງຄືບໍ່ ຄືປ່ອຍນາງແດງໄປນຳຂ້ອຍແຫຼະ ມາຂັງໄວ້ກູຄືງົວນີ້ ຂ້ອຍຢາກຮູ້ຕົວນັ້ນ. ເອົ້າ ລາວວ່າບໍ່ໄດ້ ລາວວ່າບໍ່ໄດ້ຫ້າມໄດ໋ນາງແດງ ຊ່ຳວ່າເຈົ້າຊິເອົາໄປນຳກະ. ມັນກໍໄປແທ້ຕິ ເພິ່ນຊິອັນເວົ້າແນວໃໝ່ອີກ. ຫາກໜັງສືມັນທັນໄດ້ແລ້ວ ເພາະວ່າຂ້ອຍຍັງແລ່ນໜັງສືຢູ່ນະ ເພິ່ນກັບເພິ່ນໄດ້ຈຳໂປນຳກັນຢູ່ແຕ່ງງານຫັ້ນນະ. ຫາກຈອນກໍບໍ່ໄດ້ເລື່ອງອີກ ເພິ່ນກໍໄດ້ເຮງໆ ແຕ່ຂ້ອຍກໍຢຸດໜຶ່ງເນາະ. ຫາກລາວເວົ້າມັນກໍຜິດຄືກັນນະ ເພາະວ່າລາວເວົ້າຂ້າງດຽວ ທະນາຄານຂ້ອຍນະ. ເລື່ອງຂາຍນາຜິດຕົວໜຶ່ງວ່າລາວບໍ່ອັນນ່າ ລາວບໍ່ໄດ້ຖາມຂ້ອຍຖາມຫຍັງເລີຍ ບໍ່ໄດ້ເວົ້າຫຍັງເລີຍນະ. ມວຍໜ້າຂ້ອຍຢູ່ ລາວເປັນ ນາງແດງເປັນເມຍຂ້ອຍ ສອງມາລາວເປັນຄົນຈັ່ງຊັ້ນນະ ແມ່ນບໍ່? ຕ້ອງມີຜູ້ອັນນ່າ ຜູ້ຄອງ ຜູ້ອັນນ່າ ແນະນຳ ແຕ່ວ່າຜົວກັບເມຍມັນຕ້ອງປຶກສາກັນ ແຕ່ວ່າແມ່ນບໍ່? ອັນນີ້ຂ້າມຂ້ອຍເລີຍ. ອໍ ຄືວ່າຂາຍນາເພິ່ນ ຄືວ່າຂາຍນາເພິ່ນເວົ້າຢູ່ ຊື້ໄປຢູ່ພຸ້ນ ເຈົ້າຊື້ ມີຊື່ມັນຢູ່ ດົນໄປເຈົ້າລັກຂາຍອີກເດ້ ຂາຍຖິ້ມອີກເດ້ ເຂົາບໍ່ຮູ້ນຳຕົວນັ້ນ ແມ່ນບໍ່? ໂດຍ ເວົ້າບໍ່ໄດ້ ເວົ້າບໍ່ໄດ້. ອັນເລື່ອງນານີ້ກະ ເຂົາຕັດຂ້ອຍ ຂ້ອຍກະເຮັດຫຍັງບໍ່ໄດ້ ແຕ່ສອງມາກະຂຶ້ນນຳ ອັນນຳພີ່ນ້ອງນາງແດງຢູ່. ມັນກະ ອັນນີ້ກະ ມັນກະເວົ້າງ່າຍໆວ່າ ຄຳຄືທາງບ່າວວຽງເອງຊິຫ້າມກະ ມັນຫ້າມບໍ່ໄດ້ ເຮົາກະເປັນຄົນນອກ ມີແຕ່ເອື້ອຍນ້ອງເຂົາເອງ. ແມ່ນ ເອື້ອຍນ້ອງເຂົາເອງ. ແມ່ນ ນະ ຂ້ອຍກະທາງໃນຢູ່ ກະ ເປັນຜົວເພິ່ນ. ແມ່ນໆໆ ເຈົ້າກັບນ້ອງແດງຫັ້ນແຫຼະຄວນປຶກສາກັນ ມັນແບບວ່າມັນບໍ່ສົມຄວນຂາຍເດ້ເຮີ້ຍ ຈັ່ງຊັ້ນຈັ່ງຊີ້ເນາະ. ບອກແລ້ວ ບອກແລ້ວ ເພິ່ນກໍບອກ ບອກແລ້ວ ເພິ່ນກໍວ່າ ນາຂອງຂ້ອຍ ຂ້ອຍຂາຍ ຂາຍກໍເປັນຜົວເຈົ້ານະ ກໍຮູ້ຢູ່ ນາງແດງລາວເປັນຄົນແບບບໍ່ເຕັມຮ້ອຍນະ. ອໍ ເຈົ້າບໍ່ໄດ້ເວົ້າວ່າໄວ້ ເອົາໄວ້ໃຫ້ເພື່ອລູກເພື່ອຫຍັງ ເຈົ້າບໍ່ໄດ້ເວົ້າບໍ່? ໂອ້ຍ ຄົນໄວເວົ້າເລີຍນະ ຄົນແຮງເບິດ ຄົນເມື່ອຍເລີຍນະ. ເມື່ອກີ້ໄດ້ເອົາເງິນໃຫ້ 100 ດອນ 2 ລ້ານນະ ເທຂ້ອຍຫັກເທຮ້າຍອີກ ຢາກໄດ້ພັນກວ່າດອນ ໂອ້ໂຫ. ຂ້ອຍເອົາເງິນໄປໃຫ້ 2 ລ້ານນະ ຢາກໄດ້ພັນກວ່ານະ. ເອີ ຢາກໄດ້ພັນກວ່າດອນ ເຂົາວ່າເຈົ້າ ຊຸມເຈົ້າເວົ້າໃສ່ຂ້ອຍ ເປັນຕາຊັງອີ່ຫຼີຫຼໍນີ້ ບໍ່ຄິດຮອດຂ້ອຍອີກ ນາຊິ ຍັງບຸນຫຼາຍເຕີບໃຫ້ຊ້ຳ. ເອີ ມັນຊິ ຈັກຊິໄດ້ ຈັກຊິອັນນັ້ນ ຈັ່ງໃດກັນ ຂ້ອຍກໍບໍ່ຮູ້ ມັນຊົງຊິບໍ່ຈົບບໍ່ງາມ ເຂົາ ໂດຍ ຈັ່ງຊີ້ນະ ເຂົາຢາກໃຫ້ຂ້ອຍແບບ ອັນນ່າ ຢູ່ຫັ້ນ ແລະ ຮັກສາເຂົາເຈົ້າ. ບໍ່ ຂ້ອຍບໍ່ຢາກລົມນຳລາວ ລາວເວົ້າບໍ່ເຂົ້າເລື່ອງເຂົ້າລາວ ຂ້ອຍບໍ່ຢາກລົມ ລາວເວົ້າ ລາວໃຊ້ອຳນາດນະ ລາວໃຊ້ໃຫຍ່ນະ. ຂ້ອຍກໍບໍ່ມັກ ລາວເຂົາເວົ້າ ລາວຖາມຂ້ອຍອີກ ແບບລົດຈັກຄືກັນ ເຂົາວ່າເຂົາລົດຈັກເຂົາບໍ່ໄດ້ດອກ ລູກຂ້ອຍຊື້ໃຫ້ສາມຄັນພຸ້ນ ລາວຖາມຂ້ອຍລົງ ຂ້ອຍບໍ່ຢາກເວົ້າ ລົດຈັກມັນ ລູກຫຼານລາວຊື້ ຂ້ອຍບໍ່ເຊື່ອດອກ ກັນວ່າລູກລາວຊື້ໃຫ້ນະ ລົດເຖື່ອນຫັ້ນແຫຼະ ເຂົາເອົາມາຂາຍນັ້ນ ລູກລາວຫັ້ນ ຈັກລາວແດງຂັບນີ້ ຕຳຫຼວດຊິຈັບຊິໄໝ ຊິຖືກຄຸກ ຂ້ອຍບໍ່ເອົາໂຕນັ້ນ ຂ້ອຍບໍ່ມັກຫັ້ນ ຂ້ອຍບໍ່ເອົາ ຕ້ອງຊິຊື້ລົດກວດນະ ໄປຂີ່ກາຍລົດຕຳຫຼວດ ຊິມັກຢູ່ບໍ່? ທີ່ເຂົາກວດເຂົາຫຍັງຫັ້ນເດ້. ອໍ ເຈົ້າເລີຍບໍ່ຢາກຊື້ລົດບໍ່ມີໜັງສື. ບໍ່ ແມ່ນ ໂຕນັ້ນເປັນສ່ວນຢູ່ ໂຕນັ້ນເປັນສ່ວນຢູ່ ຂ້ອຍບໍ່ມັກນະ. ອໍ ສ່ວນມັກ ໂຕຂ້ອຍຢາກຮ້າຍແຮງນະ ຂ້ອຍຊື້ໃຫ້ເມຍຂ້ອຍ ເມຍຂ້ອຍບໍ່ໄດ້ຂັບຈັກເທື່ອເລີຍ ບໍ່ໄດ້ສອນໃຫ້ອີກ ເດັກນີ້ຕົວະວ່າຝົນຕົກຂັບແອບບໍ່ໄດ້ 4-5 ເດືອນ ຝົນມັນຊິຕົກຕະຫຼອດຄູ່ມື້ ສະເພາະຂ້ອຍຢາກຮູ້ນະ. ແລ້ວແມ່ນອີ່ຫຼີບໍ່ ຊັ້ນ ອ້າຍຮັບປາກເພິ່ນວ່າຊິຍໍເຮືອນ ຍົກເຮືອນ ຍົກຫຍັງໃຫ້ເພິ່ນ? ໂອ້ ເບິ່ງຊິເຄລຍໂຕນີ້ເຈົ້າເດີ. ໂດຍ ແຕ່ກີ້ທັນໄດ້ເອົານາງແດງ. ອໍ ໂອເຄ ສຳລັບນາງແດງກໍແຕ່ກີ້ຂ້ອຍລົມຫຼິ້ນລະ ນີ້ຂ້ອຍເຫັນຕາມ ເຫັນຊຸມເຈົ້າໄປຖ່າຍກ້ອງຕຳຫົວນະ. ອໍ ໂອ້ ອັນນີ້ເບິ່ງຊິ ຂ້ອຍຊິຍົກເຮືອນແຕ່ເດີມ ລາຄາມັນເທົ່າໃດ? ເພິ່ນວ່າພັນກວ່າຫຼຽນ. ໂອ້ ຂ້ອຍບໍ່ລະ ຂ້ອຍບໍ່ເອົາ ມັນແພງເລີຍ ຂ້ອຍຊິໃຫ້ເຈົ້າ 200-300 ນະ. ຂ້ອຍວ່າເຮັດບໍ່ໄດ້ ຂ້ອຍກໍແລ້ວ ເວົ້າງ່າຍໆວ່າທາງອ້າຍນີ້ຢາກຊ່ອຍຍົກ. ເອີ ບໍ່ໄດ້ປານພັນກວ່າດອນ ຊິສົມທົບໃຫ້ຢູ່ຈັກ 200-300 ດອນ. ໂດຍ ໂດຍ ຊັ້ນ ເອີ ບັດນີ້ເພິ່ນມາທາງວ່າຂ້ອຍບໍ່ຊ່ອຍ ວ່າເຂົາຊິຊ່ອຍ. ໂອ້ ເຂົາວ່າເຂົາຊ່ອຍບໍ່ໄດ້ ເຂົາບອກເພິ່ນເດ້ ເພິ່ນຊິວ່າຄືແບບຍັງວ່າຂ້ອຍຕົວະ ຂ້ອຍບໍ່ໄດ້ຕົວະ ຂ້ອຍວ່າຂ້ອຍບໍ່ໄດ້ພັນກວ່າດອນນະ. ອັນນີ້ຄົນຂີ້ໄດ້ ຢາກຂີ້ໂກງຂີ້ຫຍັງ ຢາກໃຊ້ອຳນາດນະ. ໂດຍ ຢາກໄດ້ດີໆເຂົາໂລດນະ ຢາກລວຍຄືໝູ່ຫັ້ນນະ. ແລະສອງມາ ຂ້ອຍບໍ່ໄດ້ທັງເສຍບໍ່ໄດ້ ແລະຂ້ອຍກໍມີມາລະຍາດຢູ່ ຂ້ອຍບໍ່ໄດ້ເອີ້ນ ບໍ່ໄດ້ໃຫ້ແບບຂ້ອຍ ຄືແບບຂ້ອຍເປັນລຸງກັບປ້າ ໃຫ້ຄົນອື່ນໃຫ້ມາເອີ້ນຂ້ອຍພໍ່ເຖົ້າ ມັນບໍ່ຄືໂຕນະ ທີ່ຄິດເບິ່ງຕິຫະ. ອໍ ມັນຖືກບໍ່ຫະ? ແລະສອງມາເຂົາກໍວ່າ ອັນເຂົາລ້ຽງນາງແດງແຕ່ນ້ອຍໆ ເອົ້າ ມັນຢູ່ນົນຍັນຈະລ້ຽງມັນໄດ້ຊັ້ນບໍ່? ແມ່ມັນກໍຢູ່ຫະ ບໍ່ລອຍກໍຢູ່ຫະ. ເອີ ລ້ຽງມັນແຕ່ນ້ອຍ ມັນລ້ຽງມັນແຕ່ນ້ອຍ ມັນກໍແຕ່ນ້ອຍຢູ່ແລ້ວ ເພິ່ນກໍ ລາວເວົ້ານະ ລາວມາຢູ່ພີ້ກະ ບ້ານໂນນຍາງກະໃຫ້ເຮັດໃຫ້ອັນສ້າງໃຫ້ເຫັນ ອັນນີ້ນະເວົ້າຊື່ໆ ລະບໍ່ເຮັດຫຍັງລາວວ່າ. ໂອ້ຍ ລາວກໍ ລາວກໍຄ່ອຍເຮັດແທ້ໄດ໋ ລາວເວົ້າຂີ້ຕົວະ ເພິ່ນກໍສ້າງປຸບ ມັນຊິຂາຍນາ ມັນເຮັດຈັ່ງໃດໄດ້ ລາວຊິຂາຍນາບໍ່ແຮງແລ້ວ. ຈັ່ງວ່ານີ້ ຈັກເຂົາຊິຂາຍບໍ່ຂາຍແລ້ວ ບັດເຮົາຖາມ ເຮົາໄປຖາມມາດີກະ ສົມມຸດວ່າມາຢູ່ພີ້ກະວ່າບໍ່ໄດ້ຂາຍ. ເອົ້າ ຂ້ອຍກໍເວົ້າແລ້ວເດ້ ກໍວ່າຂ້ອຍຊິເອົານາງແດງມາຢູ່ນຳຍັນເດີ ໄວ້ມັນໄປຫັ້ນ ຢ່າມາຕີນາງແດງ ເຫັນບໍ່ ເພິ່ນເວົ້າຫັ້ນ. ບັດນີ້ມາປ່ຽນເວົ້າໃໝ່ອີກ ໂອ້ ມາຢູ່ ໄປມາຢູ່ແລ້ວ ມີປັນຍາເວົ້າ ເຮັດອັນ ເຮັດໃບຫຍຸ້ງຍ້າຍມາຄັກແນ່ ຄຳວ່າຊິເອົາມາພີ້ກະເພິ່ນເວົ້າແບບນີ້ໄດ໋ມື້ນະ ໃຫ້ເຈົ້າ ໃຫ້ເຈົ້າມາລົມມາຫຍັງ ເຮັດໃບຫຍຸ້ງຍ້າຍມາຄັກແນ່ ຫາກແຕ່ວ່າມີຫຍັງນະ ຢາກໃຫ້ເຈົ້ານະໂທໂອ້ລົມກັບຊຸມເພິ່ນ ໃຫ້ປັບຄວາມເຂົ້າໃຈກັນ ເພາະວ່າເປັນເອື້ອຍເປັນນ້ອງກັນນະ ຍັງຊິໄດ້ອາໄສໄພເພິ່ງກັນ ເພິ່ນເວົ້ານະ. ເອີ ມັນເປັນ ລາວເວົ້າໃສ່ຂ້ອຍແລ້ວ ລາວບໍ່ຄິດເລີຍ ຂ້ອຍແບບຢາກກັນນາ ຄວາມໝາຍວ່າກະບໍ່ຢາກວົນ ຄັນວ່າບໍ່ຢາກວົນແລ້ວກະຈົບກັນຫັ້ນນະ. ອໍ ມັນເວົ້າບໍ່ໄດ້ຈົບບໍ່ໄດ້ງາມຈັ່ງຊັ້ນ ຄຳວ່າເປັນພີ່ນ້ອງກັນກໍໄດ້ ເວົ້າທ້າວນັ້ນ ມັນບໍ່ໄດ້ມ່ວນນະ ທ້າວນັ້ນນະ ເວົ້າໃສ່ຂ້ອຍນະ ບໍ່ໄດ້ມ່ວນເດ້ຫາ. ອໍ ເອົ້າ ມັນຈົບກັນ ມັນຊິອັນ ທາງນາງແດງແລ້ວ ລາວຊິບໍ່ອັນນັ້ນບໍ່ບັດນີ້? ໂອ້ ອອກຮ້ອນແລ້ວ ເບິດເທົ່ານັ້ນ ມັນໄປຢາກໄດ້ 10,000 ໜຶ່ງ ໂອ້ ປ່ຽນປຶບເລີຍ. ອໍ ຕອນແລກນະຢາກໄດ້ 5,000 ຫຼອນ. ເອີ ຫາກບ່ອນເພິ່ນວ່າຄືບ້ານຄືເມືອງເພິ່ນວ່າ. ເອີ ມັນ 10,000 ດອນປຶບ ແລ້ວປ່ຽນໃໝ່ ກໍ ໂອ້ ຜູ້ນີ້ກໍແມ່ນຄັກເນາະ ປີດຄວາມ ເຫັນວ່າອັນນ່າ ຢູ່ໂນນຍັນລາວກໍປີດນີ້ ແຕ່ກີ້ບໍ່ໃຫ້ຂ້ອຍໄປນຳນາງແດງ ໂອ້ຍ ບໍ່ໃຫ້ໄປດອກ ລາວເປັນຂີ້ຕົວະຊັ້ນ ມັນບໍ່ ຈອຍ 10 ນາທີຜ່ານມາ ບອກນຳເຈົ້າ ເຈົ້າຟັງສຳພາດນະ. ໂດຍ. ເອີ ມາຢູ່ແມ່ ມາສ້າງແມ່ ກໍເວົ້າ ປ່ຽນປຶບບາດດຽວໂລດ. ໂອ້ ແບບນີ້ມັນຊິບໍ່ ອັນ ຖ້າເຮົາເອົາຄລິບນີ້ລົງໄປນີ້ ມັນຊິບໍ່ຜິດກັນຢ່າງໃຫຍ່ບໍ່? ໂອ້ ກໍຢ່າ ບໍ່ລົງດອກຊະນະ ບໍ່ລົງດອກ ໃຫ້ເຂົາເຈົ້າຊະນະຊະ. ຮະ? ໃຫ້ສຶກສາຂ້ອຍ ຂ້ອຍນີ້ເຂົາເຈົ້ານີ້ ຜູ້ໃຫຍ່ໃຈດີນີ້ ລາວທາງນີ້ ກັບພີ່ນ້ອງຂ້ອຍນີ້ ເຂົາບໍ່ໃຫ້ຜ່ານເງິນໃຫ້. ເພາະວ່າ ອັນ ເພາະວ່າເພິ່ນບໍ່ຢາກໃຫ້ເຈົ້າອອກມາອະທິບາຍ ເປັນຫຍັງ ເຫດຜົນຫັ້ນນະ. ເອີ ກໍວ່າແຈ້ງ ມັນຊິບໍ່ມັກ. ໂຕນີ້ມັນບໍ່ສິ້ນສຸດດອກ ຄັນບໍ່ອອກດີກວ່າ ໃຫ້ເຂົາຊະນະຊະ. ມີແຕ່ວ່າຄຳວ່າເຮົາເອົາລົງກະ ເຮົາຊິຕັດອອກເປັນບາງຊ່ວງບາງຕອນເນາະ. ເອີ ແລ້ວແຕ່ເຈົ້າ. ອະທິບາຍເພິ່ນຟັງໜ້ອຍໜຶ່ງຫັ້ນນະ. ເອີ ລົດຈັກນີ້ ເອົາລົງຕົວນັ້ນກໍໄດ້ ລົດຈັກຂ້ອຍອະທິບາຍເຈົ້າເດ້ ລົດຈັກນີ້ ເລື່ອງນີ້ຂ້ອຍຈ່າຍຕໍ່ເດືອນຫາກ ນາງແດງເພິ່ນບໍ່ໄດ້ຂີ່ ຂ້ອຍຊື້ມາສຳລັບໃຫ້ເພິ່ນຂີ່. ໂດຍ. ແຕ່ເທົ່ານັ້ນ ແຕ່ນາງແດງບໍ່ໄດ້ຂີ່ ຍັງບໍ່ໄດ້ຂີ່ກໍສົ່ງຄືນ. ໂດຍ. ມີແຕ່ເທົ່ານັ້ນແຫຼະ ຄືແບບຈະຊື້ເຄື່ອງໃຫ້ຄົນບໍ່ໄດ້ ຜູ້ອື່ນບໍ່ໄດ້ຫາ ມັນຈະເອົາຄືນ ຄືວ່າເຈົ້າຈະໃຫ້ ຄືແບບໂຕອັນເດ້ ກໍຊື້ໃຫ້ອັນນ່າ ໃຫ້ ລືມຊື່ນະ ເອີ ນາງແຕ່ນ້ອງເພິ່ນຕຸກຫັ້ນເດ້. ໂດຍ. ກໍຢາກໃຫ້ເພິ່ນຢູ່ ເພິ່ນໄປໃຫ້ອັນນ່າຜູ້ນະ ຜູ້ເຖົ້າແມ່ເຖົ້າເພິ່ນ ໂອ້ຍ ກໍວ່າກໍບໍ່ໄດ້ຊື້ໃຫ້ເຂົາເຈົ້າເດ້ນີ້. ໂດຍ. ໃຫ້ບ່າວຕາໃຫ້ຜູ້ໃໝ່ເລີຍ ອັນນັ້ນຂ້ອຍບໍ່ມັກໂຕນັ້ນ. ອໍ ແບບອັນດຽວກັນຫັ້ນແຫຼະ ອັນດຽວກັນຫັ້ນແຫຼະ. ໂດຍ. ອັນດຽວກັນແຫຼະກັບເພິ່ນນີ້ ອັນລົດຈັກຂ້ອຍບໍ່ເປັນຫຍັງ ຄືໄປຂີ່ຂອງມັນນະ. ໂດຍ. ຮູ້ຢູ່ມັນຊິເພ ມັນຂີ່ມັນກໍໄດ້ຄືກັນ ວ່າອັນນັ້ນລູກເພິ່ນຊື້ໃຫ້ຊ້ຳ ເພິ່ນມາອ້າງຂ້ອຍ. ອ້າວ ຄືວ່າລວຍແທ້ ລວຍແທ້ ຄືບໍ່ໃຫ້ລູກເພິ່ນຍົກເຮືອນຊັ້ນນະ. ໂດຍ. ມາສໍ້ຂ້ອຍຢູ່ ເອີ ຂ້ອຍຍັງງົງຢູ່ໂຕນັ້ນ. ເອີ ງົງອີ່ຫຼີຫຼໍເດ້ ເອີ ຄຳວ່າລວຍ ລູກມັນຄືມາບໍ່ຢູ່ເມືອງລາວຊັ້ນນະ ມັນບໍ່ແມ່ນດອກ. ເຂົາບອກຄືລາວ ບໍ່ໃຫ້ຂ້ອຍອາຍນະ ເຂົາກຽດໃຫຍ່ ເຂົາພໍ່ເຖົ້າແມ່ເຖົ້າໃຫຍ່ ຂ້ອຍຂໍໂທດ ເຂົາບໍ່ໄດ້ຜິດອີ່ສັງ ມັນດີແຫຼະ ເຂົາໄດ້ນາງແດງໄດ້ຂ້ອຍ ມີຂ້ອຍນະ ມີຜູ້ລ້ຽງຜູ້ເບິ່ງກໍດີແຫຼະ. ເອີ ຂ້ອຍກໍຄົນທຳມະດາ ບໍ່ໄດ້ລວຍຄືໝູ່ດອກ ນຳຊື້ກຳອິດ ຊື້ທອງ. ເຈົ້າບໍ່ໄດ້ຝາກໃຫ້ທາງເອື້ອຍນ້ອງເຈົ້າບໍ່ ເປັນຄົນໄປຜ່ອນລົດ? ເຈົ້າຝາກໃຫ້ລາວເອງບໍ່? ເຂົາໄປຝາກ ເຂົາຢູ່ໄກ ຂ້ອຍໃຫ້ເຂົາໄປຈ່າຍ ເຂົາຢູ່ໄກພີ້ເລີຍ. ອໍ ໄດ້ຊື້ກໍຝາກ ເຈົ້າເບິ່ງ ເຈົ້າສາຍເບິ່ງໂລດ ເຈົ້າເບິ່ງຊື່ໂຕນີ້ ຂ້ອຍຝາກໃຫ້ນະ ເຈົ້າວ່າມັນເປັນເທົ່າໃດ ຊື້ລົດຄັນໜຶ່ງກໍໄດ້ນະ. ລາວເວົ້າມີແຕ່ຄວາມຂີ້ຕົວະ ລາວເວົ້າບໍ່ມີຫຼັກຖານ ລາວເວົ້າ. ຖ້າເຈົ້າຝາກເງິນເຂົ້າມານີ້ ຄືວ່າຄຳຊິຊື້ກໍຈຸບໜ້າລົດນະບໍ່? ໂອ້ຍ ແຕ່ມື້ຕອນແລກຂອງເຂົາຝາກໃຫ້ນາງແດງນະ ຊື້ລົດວີໂກ້ກໍໄດ້. ອໍ ຄ່າດອງມັນບໍ່ມີປີສັງດອກ 5,000 ດອນບໍ່ມີປີສັງ. ບາດເງິນອັນຈັດງານວັນເກີດມື້ຫຍັງ ກໍຄືວ່າລາວວ່າເຈົ້າເປັນຄົນສັ່ງໃຫ້ໄປເອົາເບຍເທົ່ານັ້ນ ເອົາເຕັນເທົ່ານັ້ນເທົ່ານີ້. ບໍ່ ບໍ່ ມັນເປັນຈັ່ງຊີ້ ບໍ່ ກໍຊິອະທິບາຍ ອະທິບາຍຢູ່. ໂອເຄ ໂອເຄ ເຂົາຄຸມນາງແດງ ໃຫ້ນາງແດງຂັບຂ້ອຍ ຂ້ອຍຊິຝາກເຈົ້າ 500 ຄ່າວັນເກີດເດີ. ອໍ ບໍ່ ບໍ່ ໃສ່ 1,000 ຄັນບໍ່ໄດ້ 1,000 ບໍ່ເອົາ ຂ້ອຍຈະເຮັດໃຫຍ່ ນາງແດງເພິ່ນເວົ້າເອງເພິ່ນ. ອໍ ຄືວ່າເລື່ອງຂອງເລື່ອງນະ ນາງແດງເປັນຄົນເວົ້າ. ເອີ ເຂົາຄຸມນາງແດງເວົ້າ. ອໍ ບັດນີ້ຂ້ອຍກໍເອົາຊະ ມັນຊິໃຫຍ່ແທ້ບໍ່? ໂດຍ. ບັດນີ້ມັນບໍ່ໄດ້ເບິດປານໃດ ງົວໂຕໜຶ່ງ ເບຍມັນບໍ່ໄດ້ເບິດປານໃດດອກ ຍັງກິນກໍ 500 ໂຕ 300 ກໍຍັງເຂົາມາໃສ່ຖົງ ເຂົາເຈົ້າມາເຮັດອັນນ່າຫ້ອງນ້ຳ ອັນເຮັດຄືໃສ່ຫ້ອງນ້ຳຫັ້ນນະ ໄປຊື້ແນວໃໝ່ນະ. ເອີ ເວົ້າງ່າຍໆຊະ ແລ້ວບໍ່ໄດ້ ເພິ່ນບໍ່ໄດ້ອັນນ່າບອກ ກໍບໍ່ໄດ້ໄລ່ເກດບິນຫຍັງໃຫ້ເບິ່ງຊ້ຳ ບໍ່ມີເລີຍ. ໂດຍ. ແຕ່ສອງມາ FC ເຂົາກໍເວົ້າຢູ່ ຜູ້ນີ້ເຂົາເປັນຈັ່ງຊີ້ເດີ ມັນກໍແມ່ນແທ້. ອໍ ມີ FC ເຈົ້າບອກຢູ່. ເອີ ແຕ່ຄັນມີຂ້ອຍນຳເພິ່ນນະ. ອໍ ເຂົາເຈົ້າເວົ້າ. ໂດຍ ໂດຍ. ເອີ ເຈົ້າກໍເບິ່ງເອົາເອງເຈົ້າ ເຈົ້າບໍ່ຕ້ອງເຊື່ອຂ້ອຍເວົ້າກໍໄດ້ ເຈົ້າເບິ່ງເອງເຈົ້າ. ຂ້ອຍນີ້ອັນນ່າ ຂ້ອຍຝາກອັນນີ້ ຂ້ອຍຝາກບໍລິສຸດໃຫ້ນາງແດງນະ ພວກນີ້ມາກິນນຳ ແລ້ວກໍໃຫ້ກິນຢູ່ ມັນພິລຶກຫຼາຍ ພິລຶກຫຼາຍ. ບັດນີ້ນະ ຖ້າວ່ານາງແດງລາວອັນ ໂອ້ລົມມາຫຍັງກັບເຈົ້າ ຫຼືວ່າເວົ້າຖືກຕ້ອງມາຫຍັງ ສົມມຸດວ່າໄປນຳເຈົ້ານີ້ ສົມມຸດວ່າເຮົາມາຢູ່ບ້ານໂນນຍາງນີ້ ເຈົ້າອັນມາເນາະ? ໂອ້ ກໍມາແລ້ວເວີຍ. ມາ. ຕະກີ້ລົມກັນຢູ່ ຕະກີ້ກັບຈຸເພິ່ນນະ ຈຸເພິ່ນບໍ່ຍອມບໍ? ໂອ້ຍ ເພິ່ນຊິຂາຍນາແລ້ວ ດຽວນີ້ເພິ່ນຊິໄດ້ເງິນໄປຊື້ຢູ່ພຸ້ນ ເຮັດໃຫ້ຊິເຂົ້າຖົງຕົວເອງຫັ້ນແຫຼະ. ລາງເທື່ອກໍໄປຢູ່ຮອດນ້ຳຢູ່ ມີເຈ້ຍຢູ່ວ່າຊື້ນາງແດງອອກ ບັດເຮົາໜີເດ້ ເຮົາກໍຂາຍໃໝ່ກໍໄດ້. ມັນບໍ່ຖືກຢູ່ແລ້ວ ເຂົາເຮັດນະ ຂ້ອຍບໍ່ໄດ້ເຂົ້າເປັນສ່ວນ ແລ້ວມັນຕ້ອງໂອເຄນຳພີ່ນ້ອງເຂົາເຈົ້າອີກ ໂນນຍັນອີກ. ແມ່ນ ຕ້ອງເຄຍກັນກັບເອື້ອຍກັບນ້ອງເຂົາຫັ້ນແຫຼະ ເຮົາກໍເວົ້ານຳ ກໍເວົ້າຫຼາຍກໍບໍ່ໄດ້ ເລື່ອງໄຮ່ເລື່ອງນານີ້. ແມ່ນ ແລ້ວເພິ່ນໄດ້ເອົາແດງໆກັບເພິ່ນນະ. ອັນນັ້ນນະ ເຂົາເອີ້ນນະປ້າ ເອີ້ນປ້າທອງຊະ ຂ້ອຍເວົ້າບໍລິສຸດເລີຍ ຂ້ອຍບໍ່ໄດ້ເວົ້າຫຍັງໃຫ້ລາວ. ຂໍໂທດນຳ ບໍ່ໄດ້ເວົ້າອີກ ເວົ້າປາກ ຂ້ອຍບໍ່ໄດ້ເວົ້າອີກຊະ. ມັນບໍ່ງາມ ບໍ່ຈົບ. ໂດຍ ເວົ້າບໍ່ທ້າວນີ້ ມັນບໍ່ໄດ້ຈົບເດ້ຊະ. ບໍ່ເຊັງໂອເຄອີກ ເພິ່ນເຮັດຕົວເອງສູງຫັ້ນນະ ແຕ່ຄົນມັນພໍ່ເຖົ້າແມ່ເຖົ້າ ມັນບໍ່ຖືກ ຈະເປັນຫຼານພໍ່ນາງແດງນະ. ເຈົ້າກໍເບິ່ງເອົາຕິ ເຈົ້າກໍເບິ່ງເອົາຕິ ເຂົາເວົ້າ ວິທີເວົ້າ ຄົນດີກັບຄົນຊົ່ວນີ້ ເຂົາເວົ້າບໍ່ໄດ້ຄືກັນເດີ ເຂົາມີມາລະຍາດເດ້ ບໍ່ຈັກຕ່ຳ ບໍ່ຈັກສູງ ມັນບໍ່ໄດ້ຄັກເດ້ ເວົ້າຈັ່ງຊັ້ນ ບໍ່ໄດ້ງາມເດ້. ຂ້ອຍກໍຍັງງົງຢູ່ວ່າເປັນຫຼານອັນນະພໍ່ນາງແດງ ເປັນຫຍັງຄືເອີ້ນພໍ່ເຖົ້າແມ່ເຖົ້າ ມັນບໍ່ໄດ້ຖືກເດ້ຮະ ກໍຍັງງົງຢູ່ຕົວນັ້ນ ກໍລາວເວົ້າມາ ກໍວ່າພວກນີ້ເຂັ້ມຢູ່ບໍ່ ມີໜັງສືຢູ່ບໍ່ ຂ້ອຍກໍບໍ່ຮູ້ ຫາກຈະເບິ່ງເອງ ຈະບໍ່ໄດ້ຖືກຜິດ. ໂດຍ ໂດຍ. ລາວເວົ້າມາ ລາວມີແຕ່ຈະຊະນະລາວເອງ ເວົ້າໃຫຍ່ ເວົ້າແຮງ ບໍ່ຈິດໆ ສີ່ມັນບອກວ່າ ມາອັນນ່າ ລົດຈັກ ຊື້ນາງແດງ ມັນເສຍແລ້ວ ກັບລູກເຈົ້າຊື້ໃຫ້ອັນນ່າ ລົດຈັກສາມຄັນ ມັນແມ່ນ ຂ້ອຍຢາກຊື້ໃຫ້ກໍດີ ຂ້ອຍກໍດີໃຈ ເປັນຫຍັງເຂົາກໍບໍ່ສ້າງເງິນໃຫ້ນຳ ກໍວ່າລວຍກໍໄດ້ ຕົວນີ້ແຫຼະຂ້ອຍງົງ ເປັນຫຍັງມັນນິ່ງ ຂ້ອຍຢາກໃຫ້ຂ້ອຍຍົກເຮືອນໃຫ້ ຕົວມັນເວົ້າກັນແລ້ວ ບໍ່ແຮງແຫຼະ ຄັນຊິເວົ້າແທ້ ຂ້ອຍຊິຍົກເຮືອນເຈົ້າ ເຮືອນຂ້ອຍ ເຈົ້າກໍຍົກເອງເຈົ້າຕິ. ຢ້ານວ່າໄດ້ນ້ອງເຂີຍເມືອງນອກ ແຕ່ຢາກໃຫ້ນ້ອງເຂີຍເຮັດໃຫ້. ອັນນີ້ຈຸຈິ ຈຸຈິ ບັດດຽວນາງແດງໜຶ່ງ ຂ້ອຍໄປນຳມັນບໍ່ໄດ້ ໄປໃສກໍບໍ່ໄດ້. ອໍ. ມັນທັນໄດ້ຕິດຂ້ອຍ ຄົນນັ່ງກິນເຂົ້າມັນກໍບໍ່ນັ່ງນຳຂ້ອຍ ແລະຍ່າງໄປກໍບໍ່ຍ່າງຮຽງຂ້ອຍ ມີແຕ່ນອນນຳກັນນັ້ນລະ ວ່າຊັ້ນນະ. ເວລາຍັງບໍ່ນັ້ນເນາະ ເວົ້າງ່າຍໆວ່າ ມັນເວົ້າງ່າຍໆວ່າຍັງບໍ່ຊາດວ່າແບບຕິດກັນປານໃດ ແລ້ວມັນກໍເລີຍອຸກໃຈເນາະ. ແມ່ນ ບັດນີ້ມີເພິ່ນຢາກໄດ້ນຳຂ້ອຍຫຼາຍກວ່າອັນນ່າ ອັນນັ້ນອີກຫັ້ນນະ. ມາເຂົາລັກຜິດກົດໝາຍ ຂ້ອຍຍັງບໍ່ຮູ້ນະ. ລັກໃຫ້ພີ່ນ້ອງຂ້ອຍກໍມີອັນນັ້ນນະ ກ້ອງຂ້ອຍກໍຖ່າຍ ພີ່ນ້ອງຂ້ອຍກໍໄປນຳໄປຂໍນະ. ອໍ. ລັກທີ່ໃສນີ້ ຂ້ອຍບັດພາສປອດຂ້ອຍຂ້າມດ່ານ. ເຈົ້າວ່າເຈົ້າມາບໍ່ຖືກຕ້ອງ ເຂົາ ລາວວ່າ. ບໍ່ຖືກຕ້ອງແບບໃດລະ ຂ້ອຍຍັງບໍ່ເຂົ້າໃຈ. ບໍ່ຮູ້ຄືກັນ ລາວວ່າເຈົ້າມາບໍ່ຖືກຕ້ອງເດ້ ເຈົ້າເປັນຄົນວ່າບໍ່ໃຫ້ເວົ້າຄົນຫຼາຍ ບໍ່ໃຫ້ອັນເຜີຍແຜ່ໃນໂລກໂຊຊຽວ ບໍ່ໃຫ້ຢູທູບຮູ້ຈັກ. ໂອ້ ຕົວນັ້ນບໍ? ແມ່ນ. ອັນສະເພາະແທ້ໆນະ ອັນບ່າວວຽງ. ໂດຍ. ຂ້ອຍລະອາຍ ອາຍຸຂ້ອຍຫຼາຍ ແລ້ວກໍລາວກໍນ້ອຍນະ ຂ້ອຍລະອາຍ ສະເພາະແທ້ໆກໍໄດ້. ອໍ. ຈັ່ງຊັ້ນຊະ. ລາວເວົ້າແນວອື່ນອີກວ່າຢ້ານບໍ່ເອົາ ບໍ່ເອົາ. ຂ້ອຍຍ້ອນຂ້ອຍຊິເອົາເພິ່ນນະ ຂ້ອຍໃຫ້ເຂົາເຊົາອັນສໍ້ຂ້ອຍເລື່ອງເງິນນະ. ຄັນຊິເອົາໃຫ້ຫຼາຍຕ້ອງເປັນເມຍນະ ຂໍເລີຍນະ. ອໍ ຕະກີ້ນະເອົາໃຫ້ໜ້ອຍ ເອົາໃຫ້ໜ້ອຍ ບັດຢາກໄດ້ຫຼາຍແບບນີ້ບໍ? ບໍ່ ຕະກີ້ນະ ເຂົາສໍ້ຂ້ອຍຫຼາຍ ມີແຕ່ເງິນກັບເງິນນະນະ. ອໍ ຖາມເງິນເລື້ອຍ. ຖາມເງິນຫຼາຍ ເທື່ອລະ 100 200 ຄູ່ທິດນະ. ຂ້ອຍວ່າ ຫ້ວຍເວີຍ ຂ້ອຍເອົາຜູ້ໃໝ່ບໍ່ໄດ້ນີ້ ຂ້ອຍກະ ຂ້ອຍຍັງເຊົານະ ຂ້ອຍກະຖາມເລື່ອງເຊົາເພິ່ນເດີ. ໂດຍ. ເພິ່ນກະອະນຸຍາດ ຍັງໃຫ້ແທ້ນະ ທີ່ວ່າບໍ່ 5,000 ດອນນະ ກໍແທ້ວ່າໝື່ນມັກຕີຄວາມນະ. ແຕ່ສອງມາບໍ່ໄດ້ເຂົ້າກ່ອນຂ້ອຍ ຂ້ອຍນະອາຍ ວ່າໜັງສືມັນທັນໄດ້ຜ່ານ ທັນໄດ້ແລ້ວນະ ຂ້ອຍພາວມາກ່ອນນະ. ອໍ ໜັງສືວ່າຊິເອົາເມຍໄປນີ້ບໍ່? ບໍ່ ໜັງສືແບບເຮົາກໍຈຳໂປ້ ທັນ ຂ້ອຍພາວມາຫຼາຍ ເພາະວ່າເວລາມັນໜ້ອຍນະ ເຮັດທັນໄດ້ແລ້ວນະ. ອໍ ຫາກພໍ່ບ້ານເຂົາອະນຸຍາດແລ້ວ ພໍ່ບ້ານ ແຕ່ສອງມາໄປໃນເມືອງແລ້ວ ໃນເມືອງແລ້ວ. ໂດຍ ໂດຍ. ໃນເມືອງນະ ເຂົາໂອເຄເບິດແລ້ວ ເພິ່ນເວົ້າແນວອື່ນອີກ ເພິ່ນຫາຄຽດວ່າຂ້ອຍສັ່ງສົ່ງຈັກຄືນ ຄຽດຕົວນັ້ນ ຈະເວົ້າແນວບໍ່ດີໃສ່ຂ້ອຍນະ. ໂຕນີ້ແຫຼະເພິ່ນຊັງແຮງນະ ມີຄົນນະ ໂລມາກໂລພານະ ສົ່ງໄດ້ຊິເປັນຫຍັງ ຊິຄືຊິເປັນຫຍັງອີກ ຈັກມີຄືໃນໃສກໍບໍ່ຮູ້ ມັນຄືຊື້ໄປສັ່ງ ກໍບໍ່ເຂົ້າໃຈນະ. ຝາກເງິນໃຫ້ໃຊ້ຍັງບໍ່ດີຢູ່ເນາະ ຈັກຊິວ່າແນວໃດແລ້ວເນາະ. ກໍຈັກຊິວ່າ ນາງແດງກໍໄປນຳບໍ່ໄດ້ ບັດນີ້ມີໃຫ້ ຂ້ອຍ ແມ່ນບໍ່ ຂ້ອຍມາຢາມນາງແດງໄດ້ຢູ່ ເອົ້າ ຊິເວົ້າ ຂ້ອຍມານຳກໍໄດ້ເດ້ ເມຍຂ້ອຍ ເວົ້ານີ້ບໍ່ເວົ້າ ອັນນີ້ຄືພວກນັ້ນແບບງົວນີ້ ເອົ້າ ຕ້ອງໄດ້ຂໍເພິ່ນກ່ອນ ເພິ່ນມາກໍໄດ້. ອໍ ແມ່ນບໍ່ ບ່າວວິນ? ແມ່ນ ແມ່ນ ແມ່ນ. ໂດຍ ເວົ້າງ່າຍໆວ່າ ເຈົ້ານັ້ນເຂົ້າມາຊ່ວຍນາງແດງຕັ້ງແຕ່ແລກ ກໍແຕ່ຕະກີ້ກໍ ລາວກໍຮູ້ຢູ່ແລ້ວນາງແດງນະ ແຕ່ວ່າຄືເຮົາເວົ້າຫັ້ນແຫຼະ ບາງເທື່ອບາງທີກໍໃຜເວົ້າຫຍັງລາວກໍໄປນຳແບບນັ້ນນະ ນິໄສລາວນະ. ນາງແດງນີ້ຂ້ອຍບໍ່ຊາລາວ ລາວຍັງ ລາວຊັງ ລາວຮ້າຍຂ້ອຍ ທີ່ຂ້ອຍບໍ່ຊາລາວເປັນຄົນຈັ່ງຊັ້ນ ຂ້ອຍແພງຕະຫຼອດເລີຍ. ແນວຂ້ອຍຊັງນີ້ ຄົນກິນຫົວລາວຂ້ອຍບໍ່ມັກ ເຂົ້າໃຈຕິ? ໂດຍ. ຄົນກິນຫົວລາວຂ້ອຍບໍ່ມັກ ເໝືອນແຕ່ພວກນັ້ນລາວ ໃຜກໍຢ່າ ຄັນກິນຫົວລາວແດງຂ້ອຍບໍ່ມັກ. ນາງແດງຂ້ອຍບໍ່ຊາ ຊິຕີຂ້ອຍ ຊິຮ້າຍຂ້ອຍ ຊິດ່າຂ້ອຍ ຂ້ອຍບໍ່ຊານາງແດງ ເພາະວ່າລາວເປັນຄົນຈັ່ງຊັ້ນ. ຂ້ອຍບອກນະ ຢາກໃຫ້ມັນເວົ້າ ຢາກໃຫ້ເວົ້າຖືກຕ້ອງກັນເນາະ ໂຕໃດຜິດ ຄຳວ່າທາງນັ້ນຜິດກໍໃຫ້ວ່າຜິດນຳເນາະ ບໍ່ໃຫ້ວ່າຖືກຕະຫຼອດ. ແຕ່ສຳລັບຂ້ອຍຜິດ ຂ້ອຍກໍຜິດ ແລ້ວຂ້ອຍຍັງ ຂ້ອຍມີຫຼັກຖານເລື່ອງຄ່າຫຍັງ ເລື່ອງເວົ້າກັນ ອັນເພິ່ນໂຕ 5,000 ນະ ມັນໂອເຄນຳແມ່ເດ້. ເພິ່ນບໍ່ໄດ້ ບໍ່ຕີວ່າສິນສອດສິນຫຍັງ ຄຳໃນຕໍ່ນີ້ເພິ່ນບໍ່ເວົ້າ ອັນນີ້ເຮົາເວົ້າກັນພໍແຮງເລີຍ. ອໍ ເວົ້າງ່າຍໆວ່າ ເຮົາລົມກັນແລ້ວ ເຮົາເວົ້າຖືກຕ້ອງປອງດອງກັນແລ້ວ ເຮົາຈັ່ງໄດ້ຈັດງານ. ແມ່ນ ເພິ່ນເວົ້າມາຕື່ມໃໝ່ວ່າໃຫ້ໜ້ອຍ ເອົ້າ ຈະໂອເຄນຳໄດ້ ຈັ່ງນຳກັນໄດ້. ເພິ່ນເວົ້າແລ້ວ ເພິ່ນວ່າໂອເຄ 5,000 ຊະ ເບິດແນວແລ້ວ ເພິ່ນຍັງວ່ານະ. ເອົາແບບເວົ້າງ່າຍໆວ່າເວົ້າມັນພໍດີພໍງາມແລ້ວ ຈັ່ງໄດ້ພາກັນຈັດງານແຕ່ງຂຶ້ນ. ແມ່ນ ແມ່ນ ມັນເພິ່ນບອກວ່າ ແມ່ນ ຄຳບໍ່ມີ ອັນນີ້ກໍບໍ່ມີ ອັນນັ້ນບໍ່ມີ ເອົ້າ ຈະໂອເຄນຳເດ້ ເຮົາເວົ້າກັນ. ຄັນຈະວ່າບໍ່ໂອເຄມັນກໍບໍ່ໄດ້ກັນເດ້ ຄັນວ່າບໍ່ໂອເຄນະ ຈັ່ງຊັ້ນກໍວ່າ ບັດແລກກັນບໍ່ແຮງໂອເຄ ຈຶ່ງມາປີ້ນຄວາມອີກ. ໂດຍ. 5,000 ດອນມັນບໍ່ໜ້ອຍ ມັນກໍພໍສົມຄວນຢູ່ນະ. ໂອ້ 5,000 ດອນກໍ 100 ກວ່າລ້ານ 100 ກວ່າລ້ານກໍແສນປາຍເດ້. ຄູ່ເດືອນ ກໍຝາກໃຫ້ຄູ່ເດືອນອີກ ບໍ່ໄດ້ໜ້ອຍ ກໍຝາກໃຫ້ນະ. ໂຕນັ້ນເພິ່ນບໍ່ໄດ້ວ່າ ກໍສົ່ງອັນນ່າ ໂຕອັນນ່າ ເຈບິນຈະເບິ່ງແມ່ນບໍ່ ຈະສາຍຄອຍເບິ່ງໂລດ ນັບເອົາໂລດ ມັນເທົ່າໃດເທເນາະ ນັບກໍເບິ່ງໂລດ ມັນຈະວ່າງອັນນັ້ນປານໃດກໍ. ໂດຍ. ຄັນຊິວ່າ ຂ້ອຍບໍ່ມີຫຍັງອັນນ່າ ຂ້ອຍມີແຕ່ໃຫ້ນາງແດງມີຄວາມສຸກຫັ້ນນະ. ອໍ ເວົ້າງ່າຍໆວ່າ ແຕ່ງງານກັບນາງແດງນີ້ກໍເພື່ອວ່າຢາກໃຫ້ນາງແດງມີຄວາມສຸກ. ຍັງມີອິດສະຫຼະ ບໍ່ໃຫ້ໄວ້ ບໍ່ໃຫ້ໄປກິນຫົວເພິ່ນ ບໍ່ໃຫ້ຕົວະ ບໍ່ໃຫ້ຕົ້ມ ຊິເຮັດ ແລະເຈົ້າ ອັນ ຄືເພິ່ນເວົ້າ ຢ້ານເຈົ້າບໍ່ກຸ້ມບໍ່ຫຸມ ສົມມຸດວ່າເອົາມາຢູ່ບ້ານຢູ່ຍາງຫັ້ນນະ. ໂອ້ຍ ຂ້ອຍກໍປະເທດເນາະ ເຮັດຫຍັງຊິບໍ່ກຸ້ມ ມີແຕ່ເພິ່ນແຫຼະບໍ່ກຸ້ມຫາ ບໍ່ໄດ້ກິນນຳນາງແດງຫາ. ອໍ ບໍ່ກຸ້ມກະພີ່ນ້ອງກໍມີຢູ່ເດ້ ບໍ່ກຸ້ມໃຜຊິລ້ຽງມັນກຸ້ມຊັ້ນນະ. ອໍ ຍັງອາໄສເງິນກໍຝາກຄູ່ເດືອນໃຫ້ມັນນະ. ເອົ້າ ມີແຕ່ວ່າ 5,000 ມັນກໍເຮັດຄ່າດອງ ອັນນັ້ນເງິນເດືອນຢູ່ພີ້ຂ້ອຍ ເງິນອັນນັ້ນເງິນອາເມລິກາ ເຮັດໃດຊິບໍ່ກຸ້ມ ມັນຕ້ອງເວົ້າແລ້ວລະ ຕ້ອງເວົ້າໃສ່ຫັ້ນແຫຼະ ຕ້ອງເວົ້າຄືແຫຼະ ອັນນ່າ ຢ່າຂາຍໜ້ານາງແດງນະ ຕ້ອງເວົ້າ ມີໃຜຊິກຸ້ມຊັ້ນນະ ຄັນບໍ່ມີຂ້ອຍ ມັນໃຜແຫຼະ. FC ເພິ່ນກໍ ຊັດມາຫຼາຍຢູ່ ຜູ້ຢາກຊື້ກໍຫາກ ແຕ່ວ່າເຮົາກໍຈັກໜ່ອຍ ຄຳວ່າຊິອັນນັ້ນ ເພິ່ນໃຫ້ຕິດຕໍ່ຕິດຫຍັງ ຄຳຊິເວົ້າໄປບັດຢ້ານມັນຜິດ ຄືເວົ້າແຫຼະ ເລື່ອງໄຮ່ເລື່ອງນາ ມີແຕ່ວ່າເພິ່ນແຊັດໄປຫາຖາມເຂົາເຈົ້າເອງ ເຮົາບໍ່ຢາກກ່ຽວນຳເລື່ອງນານີ້. ເອີ ເພື່ອຊິຂາຍໄດ້ ມັນຕ້ອງຜ່ານພໍ່ບ້ານ ແມ່ນ ກໍຜ່ານອັນນ່າ ແມ່ເຖົ້າບຸນ ແມ່ເຖົ້າລອຍກັບແມ່ເຖົ້າງິກບໍ ລືມຊື່ລາວລະ ເພາະວ່າເຂົາຢູ່ຫັ້ນ ເຂົາເປັນພີ່ນ້ອງນາງແດງຄືກັນ ເໝືອນຈະເປັນສອງຄົນ ເຂົາບໍ່ນຳ ມັນຜິດຫຼາຍເຕີບ ໜຶ່ງ ບໍ່ໄດ້ປຶກສາຂ້ອຍນະ ເຂົາເປັນຜົວ ສອງມາ ອັນນ່າ ລາວເວົ້ານຳ ລາວມັກແຕ່ຊະນະໝູ່ ຊະນະໝູ່ໃສ່ແຮງ ແລ້ວເວົ້າຄວາມຄິດຕົວມາຊະນະໝູ່ຫັ້ນ ຄັນຈະຊະນະກໍໃຫ້ຊະນະໂລດ ຖ້າມັນບໍ່ຖືກ ເຂົາເລີຍວ່າ ສະຫຼຸບເລື່ອງກໍຄືວ່າ ໃຜຖືກໃຜຜິດກໍ FC ຄືຊິຮູ້ເນາະ ພຽງເນາະ FC ຕັດສິນໃຈ ແລ້ວກໍຄືທາງທີມງານຢູທູບເບີນີ້ກໍໄປຖ່າຍທາງນ້ອງແດງເນາະ ໄປຖ່າຍທາງອາວທາງອາເພິ່ນ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ໃຜຖືກໃຜຜິດກໍເບິ່ງໄປນຳກັນຫັ້ນແຫຼະ ເພາະວ່າເລື່ອງຂອງຜົວຂອງເມຍແດ່ ກໍເລື່ອງຂອງຍາດຕິພີ່ນ້ອງເພິ່ນ ແຕ່ວ່າເພິ່ນກໍເວົ້າປັບຄວາມເຂົ້າໃຈກັນຍາກເນາະ ແລ້ວກໍເລື່ອງເກີດຂຶ້ນເນາະ FC ກໍຄືຊິຮູ້ ແຕ່ວ່າເຮົາກໍບໍ່ຢາກກ້າວກ່າຍຫຼາຍ ແຕ່ວ່າເພິ່ນໃຫ້ເຮົາປະສານອອກຄລິບ ຫຼືວ່າອອກຢູທູບນີ້ກໍມີແຕ່ວ່າໃຫ້ FC ນີ້ພິຈາລະນາໄປເນາະ ພຽງເນາະ ຈັ່ງໃດກໍຜິດພາດກໍຕ້ອງກາບຂໍໂທດຂໍອະໄພ. ສຳລັບຄລິບນີ້ ບ່າວວຽງກໍຊິລ່ຳລາໄປກ່ອນເນາະ ພຽງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ.